ບໍລິສັດເອກະຊົນຂອງສະຫະລັດກຳລັງແນເປົ້າໝາຍໃສ່ການລົງຈອດຂອງຍານສຳຫຼວດລຳທີສອງເທິງພື້ນຜິວຂອງດວງຈັນໃນວັນພະຫັດ. ເຄື່ອງຈັກທີ່ມີສັນຊາດຕະຍານຂອງຍານສຳຫຼວດອາທີນາ ຄາດໝາຍວ່າຈະລົງຈອດຢູ່ເທິງບໍລິເວນຮາບສູງໃກ້ກັບຂົ້ວໃຕ້ຂອງດວງຈັນ, ເຊິ່ງໄກອອກໄປທາງກ້ຳໃຕ້ກວ່າຫຸ່ນຍົນໃດໆທີ່ກ້າຈະອອກໄປ. ການລົງຈອດນີ້ສິ້ນສຸດການເດີນທາງທີ່ໄດ້ເລີ່ມຕົ້ນຂຶ້ນໃນອາທິດແລ້ວນີ້ ເມື່ອຍານສຳຫຼວດດັ່ງກ່າວໄດ້ຖືກສົ່ງຂຶ້ນຢູ່ເທິງຈະຫຼວດຂອງບໍລິສັດ SpaceX ຈາກສະຖານປ່ອຍຈະຫຼວດໃນລັດຟລໍຣິດາຂອງສະຫະລັດ. ຍານອາທີນາມີຮູບຊົງຫົກຫຼ່ຽມຂະໜາດ 4.8 ແມັດ ທີ່ບັນທຸກຊຸດເຄື່ອງທົດລອງທີ່ມີເອກະລັກຫຼາຍເຄື່ອງ, ພ້ອມດ້ວຍຍານສຳຫຼວດສາມຄັນ ແລະ ໂດຣນກະໂດດທີ່ພິເສດຊື່ວ່າ Grace ຕາມຊື່ຂອງມື້ລາງນັກບຸກເບີກດ້ານວິທະຍາສາດຄອມພິວເຕີ ທ່ານນາງ Grace Hopper. ບໍລິສັດ Intuitive Machines ຫຼື ເຄື່ອງຈັກທີ່ມີສັນຊາດຕະຍານ ໄດ້ສ້າງປະຫວັດສາດເມື່ອປີກາຍນີ້ ໃນຖານະທີ່ເປັນອົງກອນເອກະຊົນທຳອິດທີ່ເອົາຫຸ່ນຍົນຂຶ້ນໄປເທິງດວງຈັນ. ຢ່າງໃດກໍຕາມ, ຄວາມສຳເລັດນີ້ໄດ້ຖືກເຮັດໃຫ້ເສຍຊື່ສຽງ ເນື່ອງຈາກຍານສຳຫຼວດລົງຈອດງ່ຽງໄປຂ້າງໜຶ່ງ. ມັນໄດ້ມີຄວາມກົດດັນຫຼັງຈາກຄູ່ແຂ່ງຄືບໍລິສັດ Firefly Aerospace ກໍໄດ້ລົງຈອດຍານສຳຫຼວດ Blue Ghost ຂອງຕົນຢ່າງສຳເລັດຜົນໃນວັນອາທິດຜ່ານມາ, ໂດຍກາຍເປັນບໍລິສັດເອກະຊົນທີສອງທີ່ໄດ້ໄປເທິງດວງຈັນ. ພາລະກິດທັງສອງນັ້ນເປັນສ່ວນໜຶ່ງຂອງໂຄງການບໍລິການບັນທຸກສິນຄ້າທາງພານິດໄປດວງຈັນ, ເຊິ່ງເປັນຄູ່ຮ່ວມງານກັບອຸດສາຫະກຳເອກະຊົນເພື່ອຕັດຄ່າໃຊ້ຈ່າຍ ແລະ ສະໜັບສະໜູນຍານ Artemis ທີ່ເປັນໂຄງການລິເລີ່ມເພື່ອສົ່ງນັກບິນອາວະກາດກັບຄືນໄປຍັງດວງຈັນ ແລະ ໃນທີ່ສຸດໄປເຖິງດາວອັງຄານ. ໄຊຈະເລີນສຸກ VOA.